ມື້ນີ້ຂ້ອຍກະເຮັດກັບເຂົ້າສູ່ນ້ອງກິນຄືເກົ່າ. ກ່ອນອື່ນກະໄປຕະຫຼາດກ່ອນເນາະ, ກະຊື້ຄົງຊື້ຂອງອີ່ຫຍັງຕ່າງໆ, ກະຊິມີຕັບໝູ ແລ້ວກະຕີນໄກ່ໜ້ອຍໜຶ່ງ ແລະ ພໍກັບຮອດບ້ານກະລົງມືເຮັດເລີຍເນາະ. ລ້າງໃຫ້ມັນສະອາດ ແລ້ວກະຊອຍເປັນຕອນນ້ອຍໆ ພໍດີຄຳຕາມທີ່ເຮົາມັກ ແລະ ຫຼັງຈາກນັ້ນກໍຊອຍຫົວສີໄຄຕຳ ແລ້ວກະໃສ່ເຄື່ອງປຸງ ເກືອ ແປ້ງນົວ ນ້ຳປາ ຊອດຫອຍຕາມທີ່ເຮົາມັກເລີຍ. ແລະ ຫຼັງຈາກນັ້ນກະຊິເອົາໄປໝັກໄວ້ປະມານ 1 ຊົ່ວໂມງ ແລະ ເຮົາກະຊິມາເຮັດແຈ່ວກິນກັບຈ້ຳເອັນແຊບໆ. ມື້ນີ້ເນາະ ກະຊິເຮັດແຈ່ວອັນບັກກອກ. ບໍ່ຮູ້ວ່າທຸກຄົນເຄີຍກິນບໍ່ ແຈ່ວບັກກອກນີ້ແຊບໆ ທຸກຄົນເອີຍ. ແລະ ຫຼັງຈາກຕຳແຈ່ວແລ້ວ ເຮົາກະຊິມາສຽບປີ້ງເອັນຂອງເຮົາ, ສຽບທັງເບິດກະປະມານຫົກໄມ້ ກະຖືວ່າໄດ້ຫຼາຍເນາະທຸກຄົນ, ກະພໍກິນແລ້ວເນາະ ສ່ຳນີ້ກະໄດ້. ແລະ ຫຼັງຈາກສຽບແລ້ວ ຂ້ອຍກະຊິມາໜຶ້ງເຂົ້າໜຽວໄວ້. ຫຼັງຈາກໜຶ້ງເຂົ້າໜຽວໄວ້ແລ້ວ ກະຊິເອົາປີ້ງເອັນໄປປີ້ງແລ້ວໄດ໋ບາດນີ້ທຸກຄົນ. ປີ້ງກະບໍ່ດົນດອກ ປະມານ 20 ນາທີກະສຸກແລ້ວ. ແລະ ແລ້ວເຂົ້າໜຽວຂອງຂ້ອຍກະສຸກພໍດີເນາະ. ແລະ ຫຼັງຈາກນັ້ນຂ້ອຍກະຊິມາຊາຍເຂົ້າ. ຫຼັງຈາກຊາຍເຂົ້າແລ້ວກະຊິມາຕຽມຜັກກັບ. ຜັກກັບກະບໍ່ມີຫຍັງຫຼາຍ ມີບັກເຂືອ ແລ້ວກະໝາກແຕງ. ໝາກແຕງນີ້ເປັນເມນູໂປດທີ່ນ້ອງສາວມັກກິນເລີຍເດ້ ກິນໝາກແຕງທຸກມື້. ແລະ ຫຼັງຈາກເຮັດກັບເຂົ້າແລ້ວເປັນທີ່ລຽບຮ້ອຍ ຂ້ອຍກະໄປຮັບນ້ອງສາວປະມານ 10 ໂມງ. ຫຼັງຈາກໄປຮັບເພິ່ນ ເພິ່ນວ່າຢາກແວະເຊເວັ່ນວ່າຊັ້ນ ຢາກໄດ້ຂະໜົມ ກະເລີຍພາເພິ່ນແວະເຊເວັ່ນ. ເພິ່ນກະຊື້ຈັກຂະໜົມອີ່ຫຍັງຂອງເພິ່ນຫຼາຍຢ່າງແຮງເນາະ. ຫຼັງຈາກເພິ່ນຊື້ຂະໜົມແລ້ວກະກັບບ້ານ. ພໍກັບບ້ານແລ້ວກະບໍ່ລໍຊ້າ ເພາະວ່າທຸກຄົນກະພາກັນຫິວແຮງ ກະພາກັນມາກິນເຂົ້າເນາະ. ຄລິບນີ້ກະບໍ່ມີຫຍັງຫຼາຍ ມີປະມານນີ້ແຫຼະທຸກຄົນ. ບາຍບາຍ ໄປກ່ອນ.